ບາຍດີ, ນ້ອງຊື່ວ່ານາງແສງເດືອນ ປັນສຸພາ, ຊື່ພາສາຈີນຈະແມ່ນ ຟູອັນ. ນ້ອງເປັນຊ່າງກົນຈັກ, ພາສາຈີນເຂົາຈະເອີ້ນວ່າ ສຸຍເຊີ ຈີເຊີຊື ກໍຄືຈະກວດຕິດຕາມໄປກັບລົດ, ເວລາລົດມີບັນຫາ ຫຼືວ່າເວລາມີອີ່ຫຍັງສຸກເສີນຕ່າງໆ ກ່ຽວກັບລົດ ກ່ຽວກັບອຸປະກອນຕ່າງໆ ເຮົາຈະເປັນຄົນທີ່ວ່າຈັດການ ຫຼືວ່າເບິ່ງແຍງ ເບິ່ງຄວາມປອດໄພກ່ຽວກັບອຸປະກອນຕ່າງໆ ເຈົ້າ. ຕອນເຮົາມາສຳພາດຄັ້ງທຳອິດ ເຮົາກະບໍ່ຮູ້ເນາະວ່າພະແນກແຕ່ລະພະແນກເຮັດກ່ຽວກັບອີ່ຫຍັງຕໍ່ອີ່ຫຍັງຫັ້ນນະ. ສິ່ງທີ່ເຮົາບໍ່ຮູ້ ເຮົາກໍຄ່ອຍໆຮຽນຮູ້ໄປ, ດຽວນີ້ກໍຮູ້ຫຼາຍ. ຖ້າເຈີບັນຫາໃຫຍ່ອີ່ຫຼີ ເຮົາກໍຢ້ານເຮົາຕັດສິນໃຈບໍ່ໄດ້, ມັນຕ້ອງມີຊູຟູຕ້າຍຕະຫຼອດຫັ້ນນະ. 在老挝了吧，他是独一个，就唯一只有他一个。比如说像车辆上面很多设备啊，很多东西都以前他们是没有的，从掌握上来说就很难，所以他们也是在努力地学，在用心地学，都会越来越好吧。 ຄັ້ງແລກຂອງລາວທີ່ວ່າມີລົດໄຟ ແລ້ວລູກເຮົາກໍເປັນຄົນແລກ ຜູ້ຍິງຄົນແລກເນາະ ທີ່ວ່າໄດ້ມາເຮັດພະແນກນີ້ ທີ່ວ່າເຮົາກໍໄປບອກວ່າພະແນກທີ່ລູກເຮັດນີ້ມີຜູ້ຍິງລູກຄົນດຽວເດີ. ພວກເພິ່ນວ່າ ລູກສາມາດເຮັດໄດ້ບໍ່? ເຮົາກໍຕອບວ່າ ຕອນນີ້ອາດຈະຍັງເຮັດບໍ່ໄດ້ ແຕ່ວ່າອະນາຄົດຄ່ອຍຮຽນຄ່ອຍໄປກໍໄດ້. ແລ້ວດຽວນີ້ເຮົາກໍພິສູດໃຫ້ເພິ່ນເຫັນແລ້ວວ່າເຮົາສາມາດເຮັດໄດ້ ເພິ່ນກໍດີໃຈນຳ. 2023 ພະແນກພວກຂ້ອຍຈະແມ່ນໄດ້ມາຢູ່ຕູ້ລົດນຳເຂົາເຈົ້າ ແລ້ວໄລຍະທີ່ວ່າເຮົາກວດລົດຢູ່ ເຮົາກວດລົດຢູ່ ເພິ່ນກໍເລີຍມາຢອກມາກວນ. ນັ້ນເປັນຈຸດເລີ່ມຕົ້ນຂອງຄວາມສຳພັນເຈົ້າ. ຈຸດເດັ່ນຂອງລາວແມ່ນເບິ່ງເປັນຜູ້ຍິງທີ່ເບິ່ງຄືແມນໆດີ ເປັນຫ້າວໆແມນໆທີ່ຊິເບິ່ງຄືຊິປົກປ້ອງເຮົາໄດ້. ກົງກັນຂ້າມກັບລາວ ກໍຄ້າຍໆວ່າລາວເປັນຜູ້ຊາຍແບບບອບບາງນະ ຄືເຮົາ ຊົງເຮົາຊິໄປປົກປ້ອງລາວໄດ້ຊີ້ນະ. 以前铁路没通车的时候，其实包括我们出行也是，就是说没有现在这么便利，很影响整个工作的效率。以前可能三五个月来一次，现在的话基本上每个月我们都来一到两次都没问题。我们考虑更多的是第一个水果的一个鲜度，还有一个就是成本，这两块就是在考虑，就是选择陆运物流还是铁路物流。其实铁路的话，最终来说它占几个优势，第一个时效性，第二个就是保鲜程度，因为它全程冷链。 我们承接的这些货物运输出入境的这个品类啊，也从最初的橡胶、化肥、百货等等10来种，目前已经扩展到了电子、光伏、通信、汽车、机械配件等。那么尤其是水果这个品类的运输啊，为咱们中国老百姓舌尖上热带水果的自由贡献了中老铁路的力量。